ສະບາຍດີ, ມື້ນີ້ຂ້າພະເຈົ້າຈະມາແກ້ຄະນິດສາດເນາະ. ເຮົາໄປເບິ່ງຄຳຖາມນຳກັນເລີຍວ່າຄຳຖາມຈະເປັນແນວໃດ. ຄຳຖາມຄື ຈົ່ງຄິດໄລ່ຂອບເຂດລຸ່ມນີ້, ຄິດໄລ່ຂອບເຂດ. ຕົວນີ້ຄືຂໍ້ທີໜຶ່ງ ແລະ ຂໍ້ທີສອງ. ຂ້າພະເຈົ້າຈະມາແກ້ຂໍ້ທີໜຶ່ງກ່ອນ. ວິທີແກ້ ຂໍ້ທີໜຶ່ງ ຂອບເຂດຂອງ x ກ້າວໄປຫາໜຶ່ງ x ກຳລັງສອງ ບວກ x ລົບສອງ ສ່ວນໃຫ້ x ກຳລັງສອງ ລົບໜຶ່ງ. ວິທີແກ້ຂອບເຂດບາດກ້າວທຳອິດ ເຮົາຕ້ອງເອົາ x ກ້າວໄປຫາໜຶ່ງ ຫຼືວ່າເອົາໜຶ່ງໄປແທນໃສ່ ໄປແທນໃຫ້ຕຳແໜ່ງຂອງ x ກ່ອນ. ຄືເຮົາເອົາໜຶ່ງໄປແທນ ຄືເອົາໜຶ່ງກຳລັງສອງ ບວກໃຫ້ໜຶ່ງ ລົບໃຫ້ສອງ ສ່ວນໃຫ້ໜຶ່ງກຳລັງສອງ ລົບໜຶ່ງ ເທົ່າກັບສູນສ່ວນສູນ. ຖ້າຂອບເຂດບົດໃດ ເວລາເຮົາເອົາໜຶ່ງໄປແທນ ຫຼືວ່າເມື່ອເອົາ x ກ້າວໄປຫາໜຶ່ງ ເອົາໜຶ່ງໄປແທນຕຳແໜ່ງຂອງ x ແລ້ວອອກສູນສ່ວນສູນ ຫຼືວ່າອອກອະສົງໄຂສ່ວນໃຫ້ອະສົງໄຂ ເຮົາຈະບໍ່ໄດ້ເອົາຄຳຕອບຄືສູນສ່ວນສູນເລີຍ, ເຮົາຕ້ອງໄດ້ໄປປ່ຽນຮູບຮ່າງມັນກ່ອນ. ເຮົາມາແກ້ວິທີປ່ຽນຮູບຮ່າງວ່າ ເຮົາຈະປ່ຽນຮູບຮ່າງແບບໃດ. ຂອບເຂດຂອງ x ກ້າວໄປຫາໜຶ່ງ ເວລານີ້ເຮົາຕ້ອງໄດ້ມາແຍກສ່ວນຄູນກ່ອນ x ກຳລັງສອງ ບວກ x ລົບສອງ ແຍກເປັນສ່ວນຄູນ ເຮົາຈະໄດ້ເປັນ x ບວກສອງ x ລົບໜຶ່ງ. ສຳລັບວິທີແຍກສ່ວນຄູນ ຂ້າພະເຈົ້າຫວັງວ່າແຕ່ລະຄົນອາດຈະແຍກໄດ້ເບິດແລ້ວເນາະ. ຂ້າພະເຈົ້າຈະບໍ່ຢ້ຳຄືນກ່ຽວກັບວິທີການແຍກສ່ວນຄູນ. ແລະ x ກຳລັງສອງລົບໜຶ່ງ ເຮົາຈະໄດ້ເປັນ x ລົບໜຶ່ງ x ບວກໜຶ່ງ. ສະນັ້ນເຮົາມາເບິ່ງວ່າຈຳນວນພູດ ແລະ ພູດມີໂຕໃດຄືກັນ ເຮົາກໍຕັດອອກ ຄື x ລົບໜຶ່ງ ແລະ x ລົບໜຶ່ງ ເວລາເຮົາຕັດອອກ ຍັງເຫຼືອຂອບເຂດຂອງ x ກ້າວໄປຫາໜຶ່ງ. ສຳລັບຈຳນວນພູດເຫຼືອ x ບວກສອງ ແລະ ພູດເຫຼືອ x ບວກໜຶ່ງ. ເວລານີ້ເຮົາມາເບິ່ງວ່າເຮົາແຍກຕໍ່ໄດ້ບໍ່ ຫຼືວ່າບໍ່ໄດ້ລະ. ເຮົາມາເບິ່ງວ່າ ເວລານີ້ຈຳນວນພູດ ແລະ ພູດ ມັນກະແຍກຕໍ່ບໍ່ໄດ້ລະ, ເຮົາຈຶ່ງເອົາ x ກ້າວໄປຫາໜຶ່ງ ໄປແທນໃສ່ຕຳແໜ່ງຂອງ x ຫຼືວ່າເອົາໜຶ່ງນີ້ໄປແທນໃສ່ຕຳແໜ່ງຂອງ x ເນາະ. ເອົາໜຶ່ງບວກໃຫ້ສອງ ສ່ວນໃຫ້ໜຶ່ງບວກໃຫ້ໜຶ່ງ ເທົ່າກັບສາມສ່ວນສອງ. ໂອເຄ ສາມສ່ວນສອງຈະແມ່ນຜົນອອກຂອງຂອບເຂດຂໍ້ທີໜຶ່ງເນາະ. ຕົວນີ້ຈະແມ່ນວິທີແກ້, ແຕ່ຖ້າເວລາເຮົາເອົາໜຶ່ງໄປແທນ ມັນບໍ່ອອກສູນສ່ວນສູນ ຫຼືມັນບໍ່ອອກອະສົງໄຂສ່ວນອະສົງໄຂ, ເຮົາກໍເອົາຄ່າຕົວນັ້ນເລີຍເປັນຄຳຕອບຂອງຂໍ້ທີໜຶ່ງເລີຍ. ແຕ່ຂໍ້ທີໜຶ່ງ ເວລາເຮົາມາແທນແລ້ວມັນອອກສູນສ່ວນສູນ, ສະນັ້ນເຮົາຕ້ອງໄດ້ໄປປ່ຽນຮູບຮ່າງມັນກ່ອນ. ຖ້າເຮົາອອກສູນສ່ວນສູນ ແລ້ວເຮົາເອົາຕົວນີ້ເປັນຄ່າຂອງມັນເລີຍ ສະແດງວ່າມັນບໍ່ຖືກ, ມັນບໍ່ຖືກ. ເຮົາຕ້ອງໄດ້ໄປປ່ຽນຮູບຮ່າງຂອງມັນກ່ອນ. ຖ້າອອກສູນສ່ວນສູນ ແລະ ອະສົງໄຂສ່ວນອະສົງໄຂ ມັນຈະບໍ່ຖືກຕ້ອງ ຍ້ອນວ່າຂອບເຂດເພິ່ນບໍ່ໃຫ້ເອົາສູນສ່ວນສູນ ແລະ ອະສົງໄຂສ່ວນອະສົງໄຂ. ເນື່ອງຈາກວ່າສູນສ່ວນສູນ ເຮົາຈະບໍ່ສາມາດກຳນົດໄດ້. ອະສົງໄຂສ່ວນອະສົງໄຂ ເຮົາກໍບໍ່ສາມາດກຳນົດໄດ້. ສະນັ້ນ ເວລາອອກສູນສ່ວນສູນ ຫຼື ອະສົງໄຂສ່ວນອະສົງໄຂ ເຮົາຕ້ອງໄດ້ໄປປ່ຽນຮູບຮ່າງທຸກເທື່ອເນາະ. ສຳລັບຕົວນີ້ຄືວິທີແກ້ຂໍ້ທີໜຶ່ງ. ສະນັ້ນເຮົາໄປເບິ່ງວິທີແກ້ຂໍ້ທີສອງເລີຍ ວ່າວິທີແກ້ເຮົາຈະແກ້ແບບໃດ. ຂໍ້ທີສອງກໍແກ້ແບບດຽວກັນ. ຂໍ້ທີສອງ ຂອບເຂດຂອງ x ກ້າວໄປຫາສູນ x ສ່ວນໃຫ້ຮາກຂັ້ນສອງຂອງສອງບວກ x ລົບຮາກຂັ້ນສອງຂອງສອງລົບ x. ເວລານີ້ເຮົາກໍເອົາ ສູນໄປແທນແບບດຽວກັນກັບຂໍ້ທີໜຶ່ງເລີຍ ວ່າມັນອອກເທົ່າໃດ. ເອົາສູນໄປແທນ ເຮົາຈະໄດ້ເປັນສູນສ່ວນໃຫ້ ຕົວນີ້ຍັງເຫຼືອສູນ ເຮົາຈະໄດ້ຢູ່ຮາກຂັ້ນສອງຂອງສອງ ລົບຮາກຂັ້ນສອງຂອງສອງ. ເວລານີ້ເຮົາກໍໄດ້ເປັນສູນສ່ວນສູນແບບດຽວກັນ. ຖ້າອອກສູນສ່ວນສູນແບບຊີ້ ເຮົາຕ້ອງໄດ້ໄປປ່ຽນຮູບຮ່າງຂອງມັນກ່ອນ ແລະ ຈຶ່ງແກ້ຕໍ່ໄປວ່າຜົນອອກອອກເທົ່າໃດແທ້. ຂອບເຂດຂອງ x ກ້າວໄປຫາສູນ x ສອງບວກ x ລົບໃຫ້ສອງລົບ x. ຖ້າກໍລະນີບົດເລກມີຮາກແບບຊີ້ ເຮົາຕ້ອງຄູນຈຳນວນຂາດຄູ່ຂອງມັນ. ຈຳນວນຂາດຄູ່ຂອງມັນກໍຄື ປ່ຽນແຕ່ເຄື່ອງໝາຍລົບເປັນເຄື່ອງໝາຍບວກເທົ່ານັ້ນ ຄືຈຳນວນຂາດຄູ່ຂອງມັນເນາະ. ຄູນຈຳນວນຂາດຄູ່ຄື ສອງບວກ x ບວກສອງລົບ x. ເວລາເຮົາຄູນໃສ່ພູດລະ ເຮົາຕ້ອງຄູນໃຫ້ຈຳນວນພູດພ້ອມ. ສອງບວກ x ບວກໃຫ້ສອງລົບ x. ເວລານີ້ເຮົາໄດ້ລະ ຄືເຮົາຄູນຈຳນວນຂາດຄູ່ເຂົ້າເບິດລະ. ເຮົາວິທີແກ້ຕໍ່ໄປຈະແກ້ແບບໃດ? ມາຕິດຕາມເບິ່ງຕໍ່ເລີຍວ່າວິທີແກ້ຈະແກ້ແບບໃດຕໍ່. ສຳລັບຈຳນວນພູດກໍຂຽນຄືເກົ່າ, ຈຳນວນພູດຂຽນຄືເກົ່າ. ສອງບວກໃຫ້ x ບວກໃຫ້ຮາກຂັ້ນສອງຂອງສອງລົບໃຫ້ x ສ່ວນໃຫ້ ສຳລັບຕົວນີ້ ຂ້າພະເຈົ້າຈະອີງຕາມສູດເອກະຜົນຄົນຈື່ເລີຍເນາະ ຄືອັນນີ້ທຽບເປັນ a ອັນນີ້ທຽບເປັນ a ອັນນີ້ທຽບເປັນ b ເຄື່ອງໝາຍລົບກໍຄືລົບຄືເກົ່າ ອັນນີ້ກໍເປັນ a ອັນນີ້ບວກ ອັນນີ້ເປັນ b. ສຳລັບຕົວນີ້ ຂ້າພະເຈົ້າທຽບເປັນ a ລົບ b a ບວກ b ເຮົາຈະໄດ້ສູດຄື ຖ້າ a ລົບ b ຄູນໃຫ້ a ບວກ b ເຮົາຈະໄດ້ເປັນ a ກຳລັງສອງລົບ b ກຳລັງສອງ. ຂ້າພະເຈົ້າຈະເອົາ a ກຳລັງສອງລົບ b ກຳລັງສອງເລີຍເນາະ. ເວລານີ້ເຮົາຈະໄດ້ເປັນຮາກຂັ້ນສອງຂອງສອງບວກໃຫ້ x ກຳລັງສອງລົບໃຫ້ຮາກຂັ້ນສອງຂອງສອງລົບໃຫ້ x ກຳລັງສອງ. ເວລານີ້ກຳລັງສອງກັບຮາກຂັ້ນສອງຈະເບິດ, ກຳລັງສອງກັບຮາກຂັ້ນສອງຈະເບິດໄປເນາະ. ສ່ວນຈຳນວນພູດກໍຂຽນຄືເກົ່າເລີຍ. ຈຳນວນພູດຂຽນຄືເກົ່າ x ສອງບວກ x ບວກໃຫ້ສອງລົບ x. ເວລານີ້ເຮົາຈະໄດ້ເປັນສອງບວກ x ລົບສອງບວກ x. ສຳລັບລົບຕົວນີ້ ເວລາຄັນເຮົາອອກປຶບ ເອົາລົບຄູນສອງເປັນລົບສອງ ເອົາລົບຄູນລົບເປັນບວກ. ເວລານີ້ເຮົາເອົາລົບສອງກັບບວກສອງຈະເບິດໄປ ເຮົາກໍໄດ້ເປັນຂອບເຂດຂອງ x ກ້າວໄປຫາສູນຄືເກົ່າ. ສຳລັບຈຳນວນພູດກໍຂຽນຄືເກົ່າເລີຍ ສອງບວກ x ບວກສອງລົບ x x ບວກ x ກາຍເປັນສອງ x. ເວລານີ້ x ກັບ x ເຮົາຈະຕັດອອກ ແລ້ວເຮົາກໍເອົາສູນໄປແທນໃສ່ຕຳແໜ່ງຂອງ x ເລີຍ. ຄືເວລາເຮົາເອົາສູນໄປແທນ ຂ້າພະເຈົ້າຈະຫຍໍ້ເລີຍເນາະ ກາຍເປັນຮາກຂັ້ນສອງຂອງສອງ ບວກໃຫ້ຮາກຂັ້ນສອງຂອງສອງ ສ່ວນພູດກໍສ່ວນສອງຄືເກົ່າ. ເວລານີ້ຮາກຂັ້ນສອງຂອງສອງບວກໃຫ້ຮາກຂັ້ນສອງຂອງສອງ ເຮົາຈະໄດ້ເປັນສອງຮາກຂັ້ນສອງຂອງສອງ ສ່ວນໃຫ້ສອງ. ສອງຕົວນີ້ກັບສອງຕົວນີ້ເຮົາຕັດອອກ ຍັງເຫຼືອຮາກຂັ້ນສອງຂອງສອງເນາະ. ໂອເຄ ສະແດງວ່າຂໍ້ທີສອງເຮົາແກ້ຄືຜົນອອກຄືຮາກຂັ້ນສອງຂອງສອງ. ສຳລັບຕົວນີ້ຈະແມ່ນວິທີແກ້ຂອງຂໍ້ທີສອງ. ກ່ອນອື່ນຂ້າພະເຈົ້າຈະມາເນັ້ນຄືນກ່ຽວກັບ ບາດກ້າວທຳອິດເນາະ ຈື່ວ່າວິທີໄລ່ຂອບເຂດນັ້ນ ເຮົາຕ້ອງເອົາ ຄືກັບຂໍ້ທີສອງ ເຮົາຕ້ອງເອົາສູນໄປແທນສາກ່ອນ ວ່າມັນອອກສູນສ່ວນສູນບໍ່. ຖ້າມັນບໍ່ອອກ ເຮົາກໍເອົາຄ່າຕົວນັ້ນເລີຍ. ແຕ່ຖ້າອອກສູນສ່ວນສູນແບບນີ້ ເຮົາຕ້ອງໄດ້ໄປປ່ຽນຮູບຮ່າງຂອງມັນກ່ອນ ມັນຈຶ່ງຈະຖືກຕ້ອງເນາະ.